ມະຫາວິທະຍາໄລແຫ່ງຊາດ ເປັນສະຖາບັນການສຶກສາລະດັບຊາດແຫ່ງທຳອິດຂອງປະເທດລາວ ແລະ ມີພາລະບົດບາດໃນການສ້າງຊັບພະຍາກອນມະນຸດສາຂາວິຊາຕ່າງໆ ເພື່ອປະກອບສ່ວນເຂົ້າໃນການສ້າງສາພັດທະນາປະເທດຊາດ. ນັບແຕ່ມື້ສ້າງຕັ້ງປີ 1996 ເປັນຕົ້ນມາ, ມະຫາວິທະຍາໄລແຫ່ງຊາດໄດ້ຮັບການພັດທະນາຢ່າງຮອບດ້ານເປັນກ້າວໆມາ, ໂດຍສະເພາະແມ່ນການຍົກລະດັບຄຸນນະພາບການຮຽນການສອນ, ການຄົ້ນຄວ້າວິທະຍາສາດ ແລະ ການພັດທະນາພື້ນຖານໂຄງລ່າງດ້ານຕ່າງໆ ພາຍໃນມະຫາວິທະຍາໄລແຫ່ງຊາດ ເພື່ອຍົກສູງຄຸນນະພາບໃຫ້ໄດ້ມາດຕະຖານລະດັບພາກພື້ນ ແລະ ສາກົນ, ພ້ອມທັງເພື່ອໃຫ້ຕອບສະໜອງໄດ້ຕາມເງື່ອນໄຂຫ້າຫຼັກມູນການສຶກສາ ທີ່ກະຊວງສຶກສາທິການ ແລະ ກິລາວາງອອກ. ສຳລັບແຜນການກໍ່ສ້າງປະຕູທາງເຂົ້າອອກມະຫາວິທະຍາໄລແຫ່ງຊາດ ກໍແມ່ນໂຄງການໜຶ່ງທີ່ມີຄວາມສຳຄັນ ແລະ ໄດ້ຮັບຄວາມສົນໃຈຈາກຫຼາຍພາກສ່ວນ ທີ່ມີຄວາມປະສົງຢາກປະກອບສ່ວນໃນການພັດທະນາທາງເຂົ້າດັ່ງກ່າວໃຫ້ມີຄວາມສວຍງາມ ສົມຄູ່ກັບຊື່ສຽງມະຫາວິທະຍາໄລຊັ້ນນຳຂອງປະເທດ. ມາໃນຕອນເຊົ້າວັນທີ 8 ຕຸລາ 2025 ຜ່ານມາ, ທີ່ມະຫາວິທະຍາໄລແຫ່ງຊາດ ວິທະຍາເຂດດົງໂດກ ໄດ້ມີພິທີວາງສີລາລຶກໂຄງການກໍ່ສ້າງປະຕູໂຂງເຂົ້າອອກມະຫາວິທະຍາໄລແຫ່ງຊາດ ວິທະຍາເຂດດົງໂດກ ແລະ ປະຕູໂຂງເຂົ້າອອກຄະນະກະເສດສາດ ວິທະຍາເຂດນາບົງ, ເຊິ່ງຈະເລີ່ມລົງມືການກໍ່ສ້າງເລີ່ມແຕ່ວາງສີລາລຶກເປັນຕົ້ນໄປ, ຄາດໝາຍການສຳເລັດແມ່ນກ່ອນວັນທີ 2 ທັນວາ 2025 ນີ້. ໂຄງການກໍ່ສ້າງປະຕູໂຂງເຂົ້າອອກມະຫາວິທະຍາໄລແຫ່ງຊາດ ວິທະຍາເຂດດົງໂດກ ແລະ ປະຕູໂຂງທາງເຂົ້າຄະນະກະເສດສາດ ວິທະຍາເຂດນາບົງ ທັງສອງແຫ່ງລວມມູນຄ່າ 560,000 ໂດລາສະຫະລັດ, ເຊິ່ງເປັນໂຄງການໄດ້ຮັບການຊ່ວຍເຫຼືອລ້າຈາກບໍລິສັດ Asia Tobacco Industry Group ຈຳກັດ, ເຊິ່ງບໍລິສັດດັ່ງກ່າວໄດ້ຄັດເລືອກເອົາບໍລິສັດກໍ່ສ້າງຂອງ ສປ ຈີນ ເພື່ອຮັບເໝົາກໍ່ສ້າງ. ພາຍຫຼັງກໍ່ສ້າງສຳເລັດແລ້ວ, ຈຶ່ງຈະໄດ້ມອບໃຫ້ມະຫາວິທະຍາໄລແຫ່ງຊາດນຳໃຊ້ຕໍ່ໄປ. ການກໍ່ສ້າງປະຕູໂຂງທັງສອງແຫ່ງມີລາຍລະອຽດດັ່ງນີ້. ປະຕູໂຂງທາງເຂົ້າອອກມະຫາວິທະຍາໄລແຫ່ງຊາດ ວິທະຍາເຂດດົງໂດກ ເປັນປະຕູໂຂງເບຕົງເສີມເຫຼັກແໜ້ນໜາຖາວອນ ຮູບຊົງສວຍງາມ, ມີເນື້ອທີ່ໃນການກໍ່ສ້າງທັງໝົດ 2,104.95 ຕາແມັດ, ວາງລະບົບນ້ຳໄຟເປັນຢ່າງດີ, ພື້ນທີ່ທາງລົດເຂົ້າອອກຍາວ 72.8 ແມັດ, ມີອາຄານປ້ອມຍາມ 22 ຕາແມັດ, ກຳແພງທັງສອງເບື້ອງຍາວເບື້ອງລະ 36.400 ແມັດ, ສະຫຼັກໂລໂກ້ມະຫາວິທະຍາໄລແຫ່ງຊາດ ແລະ ປະຫວັດຄວາມເປັນມາຂອງມະຫາວິທະຍາໄລແຫ່ງຊາດທີ່ເປັນພາສາລາວ ແລະ ພາສາອັງກິດ, ເຂດຫຼັກທຸງ 126.4 ຕາແມັດ, ມີເສົາທຸງຈຳນວນ 17 ເສົາ, ພ້ອມໄຟປະດັບປະດາ ແລະ ໄຟເຍືອງທາງສອງຂ້າງ ແລະ ປະຕູຮົ້ວເປັນປະຕູເລື່ອນສະແຕນເລດ. ນອກຈາກນັ້ນຍັງມີປະຕິມາກຳທີ່ສື່ເຖິງພາລະກິດຂອງມະຫາວິທະຍາໄລແຫ່ງຊາດ ປະກອບດ້ວຍຄວາມໝາຍດັ່ງນີ້: ໜຶ່ງ ວິທະຍາສາດ, ສອງ ເທັກໂນໂລຊີ, ສາມ ຄວາມຄິດສ້າງສັນ, ສີ່ ນະວັດຕະກຳ ແລະ ຫ້າ ຄວາມຍືນຍົງ. ສຳລັບປະຕູໂຂງທາງເຂົ້າຄະນະກະເສດສາດ ວິທະຍາເຂດນາບົງ ມີພື້ນທີ່ໃນການກໍ່ສ້າງທັງໝົດ 2,827.94 ຕາແມັດ, ພື້ນເບຕົງທາງລົດ 2,136 ຕາແມັດ, ພື້ນທາງຍ່າງ 499.94 ຕາແມັດ, ເຂດສີຂຽວ 168.44 ຕາແມັດ, ອາຄານປ້ອມຍາມ 23.56 ຕາແມັດ. ປະຕູທາງເຂົ້າເປັນປະຕູເລື່ອນສະແຕນເລດສີຂຽວ ມີລວດລາຍທີ່ເປັນເອກະລັກ. ກຳແພງທາງເຂົ້າເບື້ອງຊ້າຍ ສະຫຼັກໂລໂກ້ມະຫາວິທະຍາໄລແຫ່ງຊາດ ຄະນະກະເສດສາດ ພ້ອມຊື່ພາສາລາວ, ພາສາອັງກິດ. ທາງເຂົ້າດ້ານໃນເບື້ອງຂວາ ມີປະຕິມາກຳທີ່ສະຫຼັກຂໍ້ມູນຫ້າຫຼັກມູນການສຶກສາຂອງກະຊວງສຶກສາທິການ ແລະ ກິລາ. ການໃຫ້ທຶນການຊ່ວຍເຫຼືອລ້າໃນການກໍ່ສ້າງປະຕູໂຂງທາງເຂົ້າອອກມະຫາວິທະຍາໄລແຫ່ງຊາດ ວິທະຍາເຂດດົງໂດກ ແລະ ປະຕູໂຂງທາງເຂົ້າຄະນະກະເສດສາດ ວິທະຍາເຂດນາບົງ ຂອງບໍລິສັດ Asia Tobacco Industry Group ຈຳກັດ ແມ່ນເປັນນິມິດໝາຍອັນດີທີ່ບໍລິສັດດັ່ງກ່າວຈະໄດ້ຮ່ວມມືກັບມະຫາວິທະຍາໄລແຫ່ງຊາດ ໃນການພັດທະນາຊັບພະຍາກອນມະນຸດ, ລວມທັງການຮ່ວມມືການພັດທະນາຫຼັກສູດການຮຽນການສອນກ່ຽວກັບການປູກພືດສະໝຸນໄພເປັນຢາ, ເປັນໂຄງການເພື່ອສົ່ງເສີມການພັດທະນາດ້ານກະສິກຳ ແລະ ປ່າໄມ້ແບບຍືນຍົງ, ແນໃສ່ເພື່ອປຸງແຕ່ງຜົນຜະລິດກະສິກຳໃຫ້ເປັນສິນຄ້າທີ່ເປັນປະໂຫຍດແກ່ສັງຄົມ. ເວົ້າລວມເວົ້າສະເພາະ ແມ່ນເພື່ອສ້າງນັກວິຊາການຂອງມະຫາວິທະຍາໄລແຫ່ງຊາດໃຫ້ມີຄວາມຮູ້ຄວາມສາມາດໃນສາຂາວິຊາການດ້ານກະສິກຳປູກຝັງ ເພື່ອອອກມາຮັບໃຊ້ສັງຄົມ.